ໂອເຄ ສະບາຍດີເຈົ້າ ສະບາຍດີໝູ່ເພື່ອນ. ມື້ນີ້ມາລອບບ່າຍ ມື້ນີ້ບໍ່ໄດ້ມາແບບແຕ່ງໜ້າ ນິຊາແຕ່ງແລ້ວ ແຕ່ງແບບຄ່ອຍໆ ມື້ນີ້. ກະຄືມື້ວານນີ້ເນາະ ນິຊາໄດ້ໄລແຕ່ງໜ້າໄປ ແລະ ຫຼັງຈາກນິຊາໄລຈົບແລ້ວ ນິຊາກະເລີຍມາລອງຕິດຂົນຕາເບິ່ງ. ພໍຕິດໄປແລ້ວ ພໍຕອນແລງ ເວລາເຮົາຊິອາບນ້ຳ ເຮົາກະຕ້ອງຖອດເນາະ ມັນມີອາການຄັນ ຄັນແບບຄັນຕາໝ່ອງນີ້ເລີຍ. ນິຊາຄິດວ່າແພ້ກາວແນ່ໆເລີຍ ກາວຕິດຂົນຕາປອມນັ້ນນະ. ມື້ນີ້ນິຊາກະເລີຍບໍ່ອັນນີ້ດີກວ່າ ແຕ່ງແບບເບົາໆ ມື້ນີ້. ມື້ນີ້ນິຊາຊິມາໃຫ້ຫຼັກຄິດກ່ຽວກັບເລື່ອງນີ້. ຖ້າເຈົ້າອາຍບໍ່ກ້າ ຕ້ອງຮູ້ເລື່ອງນີ້. ເລື່ອງອາຍນີ້ຕ້ອງຈັດການ ເພາະວ່າລ່າສຸດນິຊາໄດ້ໄປເບິ່ງຄລິບໜຶ່ງຂອງແດນລັອກ. ແດນລັອກນີ້ເຂົາກະເປັນຄົນທີ່ປະສົບຄວາມສຳເລັດສູງຄົນໜຶ່ງໃນຕອນນີ້. ເຂົາເປັນຄົນຈີນ ແລ້ວກະຍ້າຍມາຢູ່ແຄນາດາ. ເຂົາເປັນຄູສອນກ່ຽວກັບທຸລະກິດນີ້ແຫຼະ. ນິຊາກະໄດ້ໄປເບິ່ງຄລິບຂອງເຂົາ ແລ້ວກະໄດ້ຫຼັກຄິດມາ ໄດ້ວິທີຄິດມາເນາະ. ໃນຄລິບນັ້ນກະເຂົາເຈົ້າໃຫ້ຄວາມຮູ້ແບບນີ້ 13 ສິ່ງທີ່ຄວນລ່ຽງ ຖ້າເຈົ້າຢາກປະສົບຄວາມສຳເລັດ ອີ່ຫຍັງແບບນີ້ແຫຼະ. ນິຊາກະໄດ້ໄປເບິ່ງ ແລ້ວກະໜຶ່ງໃນ 13 ສິ່ງນັ້ນ ເຈົ້າຮູ້ບໍ່ວ່າມັນມີຄວາມອາຍຢູ່ນຳ? ຄວາມອາຍຕ້ອງຫຼີກລ່ຽງ ຫຼື ກຳຈັດອອກໄປເລີຍ. ສິ່ງນີ້ບໍ່ດີ. ສິ່ງນີ້ເປັນສິ່ງທີ່ເຮັດໃຫ້ຊີວິດຂອງເຮົາແບບບໍ່ກ້າວໜ້າ. ຕ້ອງຈັດການ. ເຮັດໃຫ້ຊີວິດຂອງເຮົາຢູ່ບ່ອນເກົ່າຫັ້ນນະເນາະ. ນິຊາກະເມື່ອກ່ອນເປັນຄົນທີ່ອາຍຄືກັນ ແຕ່ວ່າໂຊກດີທີ່ນິຊາໄດ້ອ່ານໜັງສືເຫຼັ້ມນີ້. ອັນນີ້ເປັນໜັງສືຝຣັ່ງ ແຕ່ວ່ານິຊາອ່ານເວີຊັນພາສາໄທເນາະ. ໜັງສືກະ ເຈັດອຸປະນິໄສສຳລັບຜູ້ທີ່ມີປະສິດທິຜົນສູງກ່ຽວກັບນິໄສຂອງເຮົາເນາະ ຂອງດັອກເຕີ ສະຕີເວັນ ໂຄຟີ ຄົນນີ້. ນິຊາກະໄດ້ອ່ານເບິ່ງ ແລ້ວກະມັນມີອັນນີ້ທີ່ເຈົ້າຕ້ອງຮູ້ໃນມື້ນີ້. ອັນນີ້ເອີ້ນວ່າວົງກົມແຫ່ງອິດທິພົນ. ວົງກົມແຫ່ງອິດທິພົນ. ໂອເຄ ກະເຈົ້າຕ້ອງຮູ້ສິ່ງນີ້ກ່ອນວ່າ ໃນຕົວເຈົ້ານະມີສອງແບບ ກະຄື ເປັນຜູ້ກະທຳ ແລະ ເປັນຜູ້ຖືກກະທຳ. ເປັນຜູ້ກະທຳກະ ເວົ້າງ່າຍໆ ກະຄືເປັນຜູ້ທີ່ຄິດບວກ. ຜູ້ຖືກກະທຳກະເວົ້າອີກຢ່າງໜຶ່ງກະຄືຜູ້ທີ່ຄິດລົບ ໂທດຜູ້ອື່ນ ແບບນີ້ເດ້. ມີຢູ່ສອງແບບ ແຕ່ວ່າສິ່ງທີ່ເຈົ້າຕ້ອງຄວບຄຸມ ບໍ່ແມ່ນສິ່ງທີ່ຢູ່ພາຍນອກ ແຕ່ມັນຄືສິ່ງທີ່ຢູ່ພາຍໃນ. ນິຊາໄດ້ ດຽວພັບປຶ້ມກ່ອນເນາະ. ນິຊາກະໄດ້ຂຽນແບບອັນນີ້ໄວ້ ວົງກົມແຫ່ງອິດທິພົນ. ນິຊານະ ແຕ່ກີ້ເປັນຄົນທີ່ອາຍນັ້ນ ນິຊາຄິດແບບນີ້ ຄິດວ່າຢ້ານຜູ້ອື່ນຄິດແບບໃດກັບເຮົາ, ຢ້ານຜູ້ອື່ນເວົ້າແບບໃດໃສ່ເຮົາ ຫຼືເວົ້າງ່າຍໆ ກໍຄືເຮົາຢ້ານຄຳເວົ້າຂອງຜູ້ອື່ນນັ້ນແຫຼະ. ເຈົ້າເປັນແບບນີ້ຢູ່ແມ່ນບໍ່ ຫຼືວ່າແນວໃດ? ຖ້າເຈົ້າບໍ່ໄດ້ເປັນແບບນີ້ກະບໍ່ເປັນຫຍັງ, ແຕ່ວ່າເມື່ອກ່ອນນິຊາເປັນຄົນທີ່ຂີ້ອາຍນະ, ນິຊາເປັນແບບນີ້ເລີຍ, ແບບອາຍ ບໍ່ກ້າອອກຈາກເຮືອນ, ຂະໜາດວ່າຢາກໄດ້ເຄື່ອງໃຊ້ນີ້ຕ້ອງໃຫ້ແມ່ໄປຊື້ໃຫ້. ອັນນີ້ຄວາມຈິງເລີຍໃດ໋, ຄວາມຈິງເລີຍ, ຕ້ອງໃຫ້ແມ່ໄປຊື້ໃຫ້. ແບບມັນອາຍ ແບບບໍ່ກ້າ ບໍ່ມີຄວາມໝັ້ນໃຈເລີຍ. ແຕ່ວ່າກະຄືວ່ານັ້ນແຫຼະ ນິຊາກະໄດ້ສຶກສາກ່ຽວກັບເລື່ອງນີ້ ແລ້ວກະແກ້ໄຂມັນ. ຕອນນີ້ກະບໍ່ໄດ້ອາຍ ແຕ່ກະຖ້າເຮົາໄປບ່ອນທີ່ເຮົາບໍ່ເຄີຍໄປ ກະຍັງແບບແນວໃດຢູ່ ແຕ່ກະໂອເຄ ສິ່ງນີ້ເຮົາພັດທະນາໄດ້ນັ້ນເດ້. ມັນບໍ່ຄືແຕ່ກີ້ ແຕ່ກີ້ນະມັນແບບອາຍອີ່ຫຼີຫັ້ນນະເນາະ. ສິ່ງທີ່ນິຊາຢາກໃຫ້ເຈົ້າໂຟກັສກະຄື ວົງກົມແຫ່ງອິດທິພົນ ຫຼືເວົ້າງ່າຍໆ ເປັນຜູ້ກະທຳ. ຜູ້ກະທຳກະຄືຜູ້ທີ່ຄິດບວກ ບໍ່ສົນວ່າຜູ້ອື່ນຊິຄິດແບບໃດກັບເຮົາ, ບໍ່ສົນວ່າຜູ້ອື່ນຊິເວົ້າແບບໃດກັບເຮົາ, ແຕ່ສິ່ງທີ່ເຮົາສົນກະຄືເຮົາຄິດແບບໃດກັບຜູ້ອື່ນ ແຄ່ນັ້ນ. ສ່ວນຖ້າເຈົ້າໄປໂຟກັສສິ່ງທີ່ຢູ່ພາຍນອກ ກະຄືຄິດລົບ, ຄິດຢ້ານ, ກັງວົນ. ຖ້າເຈົ້າໂຟກັສສິ່ງທີ່ຢູ່ພາຍນອກອັນນີ້, ສິ່ງພາຍນອກກະຊິມີອິດທິພົນກັບເຮົາ ແລະກະເຮັດໃຫ້ເຮົາເປັນຄົນທີ່ຂີ້ອາຍກວ່າເກົ່າ. ກະຄືແບບວ່າໂຟກັສວ່າຜູ້ອື່ນຊິຄິດແບບໃດກັບເຮົາ, ຜູ້ອື່ນຊິເວົ້າແບບໃດໃສ່ເຮົານັ້ນເດ້. ນິຊາຊິໃຫ້ເຈົ້າເບິ່ງ ດຽວຊິອັນນີ້ໃຫ້ເບິ່ງພ້ອມ ປານກົ້ນຫອຍເລີຍ. ຖ້າເຈົ້າໄປໂຟກັສສິ່ງທີ່ພາຍນອກ, ສິ່ງທີ່ຢູ່ພາຍນອກ, ມັນຊິເປັນວົງວຽນແບບນີ້ເລີຍ. ອັນນີ້ພາຍນອກເນາະ, ມັນຊິໝຸນ ໝຸນ ໝຸນ ພາຍນອກຊິຄວບຄຸມເຮົາແບບນີ້ເຂົ້າມາ ຈົນວ່າເຮົາບໍ່ເປັນຕົວເອງ, ຈົນວ່າເຮົາແບບບໍ່ມີຕົວຕົນຫຍັງເລີຍ, ສິ່ງພາຍນອກຄວບຄຸມ. ແຕ່ປ່ຽນອີກດ້ານໜຶ່ງ, ຖ້າເຈົ້າເລືອກທີ່ຊິເປັນຜູ້ກະທຳ, ເປັນຜູ້ທີ່ຄິດບວກກັບຜູ້ອື່ນ, ຄິດບວກກັບສະຖານະການ, ຄິດບວກກັບຄຳເວົ້າຂອງຜູ້ອື່ນ, ເຈົ້າຊິມີອິດທິພົນຫຼາຍຂຶ້ນ, ມີແບບຄວາມດີ, ມີແສງສະຫວ່າງເພີ່ມຂຶ້ນໃນຕົວເອງ. ກະຄືແບບນີ້, ຖ້າເຈົ້າໂຟກັສທີ່ອັນວົງກົມພາຍໃນ, ອິດທິພົນບວກ ຫຼືວ່າເຮົາຄິດບວກ, ເຮົາຄິດດີ, ມັນຊິຂະຫຍາຍແບບນີ້ເລີຍ, ມັນຊິກວ້າງຂຶ້ນ, ກວ້າງຂຶ້ນ. ມັນຊິຂະຫຍາຍອອກ. ສິ່ງນີ້ເປັນການດີກັບເຈົ້າເລີຍເນາະ, ອັນນີ້ເປັນການດີກັບເຈົ້າເລີຍ. ສະຫຼຸບງ່າຍໆກະຄື ສະຫຼຸບງ່າຍໆມື້ນີ້ເລີຍກະຄື ໃຫ້ເຈົ້າໂຟກັສສິ່ງທີ່ເຈົ້າຄວບຄຸມໄດ້, ເຮັດໄດ້ ຫຼື ຄິດໄດ້. ຢ່າໂຟກັສໃນສິ່ງທີ່ເຮົາເຮັດບໍ່ໄດ້, ຄວບຄຸມບໍ່ໄດ້ ຫຼື ຄວາມກັງວົນນັ້ນແຫຼະ. ຢ່າໂຟກັສສິ່ງພາຍນອກ, ແຕ່ໃຫ້ໂຟກັສສິ່ງທີ່ຢູ່ພາຍໃນເນາະ. ເຈົ້າກະລອງເອົາໄປໃຊ້ເບິ່ງ ແລ້ວກະມີອັນນ່າ ບໍ່ຮູ້ ລືມແລ້ວ ເປັນມື້ໜ້າແລ້ວກັນເນາະ. ເຈົ້າເຂົ້າໃຈບໍ່ ແບບທີ່ນິຊາອະທິບາຍ? ສະຫຼຸບ ນິຊາຢາກສະຫຼຸບອີກເທື່ອໜຶ່ງ. ໃນຕົວຂອງເຮົາມີຢູ່ສອງແບບ ກະຄືເປັນຜູ້ກະທຳ ແລະ ຜູ້ຖືກກະທຳເນາະ, ເປັນຜູ້ກະທຳ ແລະ ຜູ້ຖືກກະທຳ. ຜູ້ກະທຳກະຄືວົງກົມພາຍໃນ, ຜູ້ຖືກກະທຳກະຄືວົງກົມພາຍນອກ ແລະ ທາງທີ່ດີທີ່ສຸດກະຄືໃຫ້ເຈົ້າໂຟກັສໃນສິ່ງທີ່ຜູ້ກະທຳ, ໃນສິ່ງທີ່ເຮົາຄວບຄຸມໄດ້, ໃນສິ່ງທີ່ເຮົາຄວບຄຸມໄດ້, ເຮົາຄິດບວກ. ບໍ່ສົນວ່າຜູ້ອື່ນຊິຄິດແບບໃດກັບເຮົາ, ແຕ່ໃຫ້ສົນວ່າເຮົາຄິດແບບໃດກັບຜູ້ອື່ນ, ແຄ່ນັ້ນ. ມື້ນີ້ກະມີສ່ຳນີ້, ດຽວມື້ໜ້ານິຊາຊິເອົາຄວາມຮູ້ດີໆ ກ່ຽວກັບວິທີແກ້ຄວາມເຂີນອາຍມາຝາກອີກເນາະ. ມື້ນີ້ກະໄປແລ້ວ, ບາຍບາຍ.